ພະທຳປະຈຳວັນຂອງພະເຈົ້າ. ຜູ້ຄົນມັກເວົ້າເຖິງການໃຫ້ພະເຈົ້າເປັນຊີວິດຂອງພວກເຂົາ, ແຕ່ປະສົບການຂອງພວກເຂົາຍັງບໍ່ໄດ້ມາເຖິງຈຸດນັ້ນເທື່ອ. ເຈົ້າພຽງແຕ່ເວົ້າວ່າ ພະເຈົ້າເປັນຊີວິດຂອງເຈົ້າ. ພະອົງນຳພາເຈົ້າໃນແຕ່ລະມື້. ເຈົ້າກິນ ແລະ ດື່ມພະທຳຂອງພະອົງໃນແຕ່ລະມື້ ແລະ ເຈົ້າອະທິຖານຫາພະເຈົ້າໃນແຕ່ລະມື້. ດ້ວຍເຫດນັ້ນ, ພະອົງໄດ້ກາຍມາເປັນຊີວິດຂອງເຈົ້າແລ້ວ. ຄວາມຮູ້ຂອງຄົນທີ່ເວົ້າສິ່ງນີ້ແມ່ນຕື້ນພໍສົມຄວນ. ຫຼາຍຄົນແມ່ນບໍ່ມີພື້ນຖານ. ພະທຳຂອງພະເຈົ້າຖືກປູກຝັງພາຍໃນພວກເຂົາ, ແຕ່ພວກເຂົາຍັງບໍ່ທັນແຕກໜໍ່ເທື່ອ. ຢ່າວ່າແຕ່ພວກເຂົາຈະເກີດໝາກຜົນເລີຍ. ໃນປັດຈຸບັນ, ເຈົ້າໄດ້ມີປະສົບການຮອດຂັ້ນໃດແລ້ວ? ມີພຽງແຕ່ໃນປັດຈຸບັນນີ້, ຫຼັງຈາກທີ່ພະອົງໄດ້ບັງຄັບໃຫ້ເຈົ້າມາໄກສ່ຳນີ້, ເຈົ້າຈຶ່ງຮູ້ສຶກວ່າເຈົ້າບໍ່ສາມາດອອກຈາກພະເຈົ້າໄດ້. ມື້ໜຶ່ງ, ເມື່ອປະສົບການຂອງເຈົ້າໄດ້ໄປເຖິງໃນລະດັບໃດໜຶ່ງ, ຖ້າພະເຈົ້າຕ້ອງເຮັດໃຫ້ເຈົ້າອອກຈາກພະອົງ, ເຈົ້າກໍຈະບໍ່ສາມາດເຮັດໄດ້. ເຈົ້າຈະຮູ້ສຶກຢູ່ສະເໝີວ່າ ເຈົ້າບໍ່ສາມາດມີຊີວິດຢູ່ ຫາກປາສະຈາກພະເຈົ້າຢູ່ຂ້າງໃນເຈົ້າ. ເຈົ້າສາມາດມີຊີວິດໂດຍປາສະຈາກສາມີ, ພັນລະຍາ ຫຼື ລູກໆ, ຫຼື ປາສະຈາກຄອບຄົວ, ປາສະຈາກມານດາ ຫຼື ບິດາ, ປາສະຈາກຄວາມສຸກທາງເນື້ອໜັງ. ແຕ່ເຈົ້າບໍ່ສາມາດມີຊີວິດໂດຍປາສະຈາກພະເຈົ້າໄດ້. ການປາສະຈາກພະເຈົ້າກໍຈະເປັນຄືກັບການສູນເສຍຊີວິດຂອງເຈົ້າ. ເຈົ້າຈະບໍ່ສາມາດມີຊີວິດຢູ່ຫາກປາສະຈາກພະເຈົ້າ. ເມື່ອເຈົ້າໄດ້ມີປະສົບການຈົນຮອດຈຸດນີ້ແລ້ວ, ເຈົ້າກໍຈະສຳເລັດໃນຄວາມເຊື່ອທີ່ເຈົ້າມີໃນພະເຈົ້າ. ແລະ ດ້ວຍວິທີນີ້, ພະເຈົ້າກໍຈະກາຍມາເປັນຊີວິດຂອງເຈົ້າ. ພະອົງຈະກາຍມາເປັນພື້ນຖານຂອງການເປັນຢູ່ຂອງເຈົ້າ. ເຈົ້າຈະບໍ່ສາມາດອອກຈາກພະເຈົ້າໄດ້ອີກຈັກເທື່ອ. ເມື່ອເຈົ້າມີປະສົບການຈົນຮອດຂັ້ນນີ້, ເຈົ້າຈະໄດ້ຮັບຄວາມຮັກຂອງພະເຈົ້າຢ່າງແທ້ຈິງ. ແລະ ເມື່ອເຈົ້າມີຄວາມສຳພັນກັບພະເຈົ້າຢ່າງໃກ້ຊິດ, ພະອົງຈະເປັນຊີວິດຂອງເຈົ້າ, ຄວາມຮັກຂອງເຈົ້າ, ແລະ ໃນເວລານັ້ນ, ເຈົ້າຈະອະທິຖານຫາພະເຈົ້າ ແລະ ເວົ້າວ່າ, ໂອ, ພະເຈົ້າ, ຂ້ານ້ອຍບໍ່ສາມາດອອກຈາກພະອົງໄດ້. ພະອົງຄືຊີວິດຂອງຂ້ານ້ອຍ. ຂ້ານ້ອຍສາມາດໄປໂດຍປາສະຈາກສິ່ງອື່ນ, ແຕ່ຫາກປາສະຈາກພະອົງ, ຂ້ານ້ອຍບໍ່ສາມາດມີຊີວິດຢູ່ຕໍ່ໄປໄດ້. ນີ້ຄືວຸດທິພາວະທີ່ແທ້ຈິງຂອງຜູ້ຄົນ. ມັນຄືຊີວິດທີ່ແທ້ຈິງ. ບາງຄົນຖືກບັງຄັບໃຫ້ມາໄກຈົນຮອດບ່ອນທີ່ພວກເຂົາຢູ່ໃນປັດຈຸບັນ, ນັ້ນກໍຄື ພວກເຂົາຕ້ອງຍ່າງໄປຂ້າງໜ້າ, ບໍ່ວ່າພວກເຂົາຕ້ອງການຫຼືບໍ່, ແລະ ພວກເຂົາຮູ້ສຶກຄືກັບວ່າ ພວກເຂົາຕິດຢູ່ໃນສະພາບທີ່ກືນບໍ່ເຂົ້າຄາຍບໍ່ອອກ. ເຈົ້າຕ້ອງມີປະສົບການໃນສິ່ງດັ່ງກ່າວທີ່ວ່າ ພະເຈົ້າເປັນຊີວິດຂອງເຈົ້າ, ໃນສິ່ງດັ່ງກ່າວທີ່ວ່າ ຖ້າພະເຈົ້າຖືກນຳອອກໄປຈາກຫົວໃຈຂອງເຈົ້າ, ມັນກໍຈະເປັນຄືກັບການສູນເສຍຊີວິດຂອງເຈົ້າ. ພະເຈົ້າຕ້ອງເປັນຊີວິດຂອງເຈົ້າ, ແລະ ເຈົ້າຕ້ອງບໍ່ສາມາດອອກຈາກພະອົງໄດ້. ດ້ວຍວິທີນີ້, ເຈົ້າຈະມີປະສົບການກັບພະເຈົ້າຢ່າງແທ້ຈິງ. ແລະ ໃນເວລານີ້, ເມື່ອເຈົ້າຮັກພະເຈົ້າ, ເຈົ້າກໍຈະຮັກພະເຈົ້າຢ່າງແທ້ຈິງ, ແລະ ມັນຈະເປັນຄວາມຮັກໜຶ່ງດຽວທີ່ບໍລິສຸດ. ມື້ໜຶ່ງ, ເມື່ອປະສົບການດັ່ງກ່າວຂອງພວກເຈົ້າໄດ້ບັນລຸຈຸດໃດໜຶ່ງແລ້ວ, ເມື່ອເຈົ້າອະທິຖານຫາພະເຈົ້າ, ກິນ ແລະ ດື່ມພະທຳຂອງພະເຈົ້າ, ເຈົ້າຈະບໍ່ສາມາດອອກຈາກພະອົງທີ່ຢູ່ຂ້າງໃນໄດ້. ຫຼື ເຖິງແມ່ນວ່າເຈົ້າຕ້ອງການ, ເຈົ້າກໍຈະບໍ່ສາມາດລືມພະອົງໄດ້. ພະເຈົ້າຈະກາຍມາເປັນຊີວິດຂອງເຈົ້າ. ເຈົ້າສາມາດລືມໂລກໄດ້. ເຈົ້າສາມາດລືມພັນລະຍາ, ສາມີ ຫຼື ລູກໆຂອງເຈົ້າ, ແຕ່ເຈົ້າຈະມີບັນຫາໃນການລືມພະເຈົ້າ. ມັນເປັນໄປບໍ່ໄດ້ເລີຍ. ນີ້ຄືຊີວິດທີ່ແທ້ຈິງຂອງເຈົ້າ ແລະ ຄວາມຮັກແທ້ຈິງທີ່ເຈົ້າມີໃຫ້ພະເຈົ້າ. ເມື່ອຄວາມຮັກທີ່ຜູ້ຄົນມີຕໍ່ພະເຈົ້າໄດ້ມາເຖິງຈຸດໃດໜຶ່ງ, ບໍ່ມີສິ່ງໃດອື່ນໃນຄວາມຮັກຂອງພວກເຂົາທີ່ຈະທຽບເທົ່າກັບຄວາມຮັກທີ່ພວກເຂົາມີຕໍ່ພະເຈົ້າ. ຄວາມຮັກຂອງພວກເຂົາສຳລັບພະເຈົ້າມາກ່ອນ. ດ້ວຍວິທີນີ້, ພວກເຂົາສາມາດສະຫຼະສິ່ງອື່ນໆ ແລະ ເຕັມໃຈທີ່ຈະຍອມຮັບການລິຫານທຸກຢ່າງຈາກພະເຈົ້າ. ເມື່ອເຈົ້າໄດ້ບັນລຸຄວາມຮັກທີ່ມີຕໍ່ພະເຈົ້າ ທີ່ຢູ່ເໜືອທຸກສິ່ງທຸກຢ່າງ, ເຈົ້າຈະມີຊີວິດໃນຄວາມຈິງ ແລະ ໃນຄວາມຮັກຂອງພະເຈົ້າ.